ກໍສະບາຍດີພີ່ນ້ອງ ຕອນນີ້ເຮົາກໍຊິຕົກຜາຊາຍພີ່ນ້ອງ ວ່າຊິໄປໃສໄດ້ນັ້ນກໍພ້ອມກັນເດີພີ່ນ້ອງເດີ ລາຊາວຄືນີ້ພີ່ນ້ອງ ສົດ ງາມໆ ພີ່ນ້ອງ ຢູ່ບ້ານຂອງເຮົາເອງ ບ້ານເກີດເມືອງນອນຂອງເຮົາເອງ. ນີ້ຜູ້ໜຶ່ງພີ່ນ້ອງ ຫຼານສາວນີ້ກຳລັງຂີ້ອາຍ ຂີ້ອາຍພີ່ນ້ອງ. ນີ້ກໍຫຼານສາວ ແມ່ນແຕ່ຫຼານສາວທັງນັ້ນ. ຂ້ອຍກໍເຖົ້າແລ້ວເດ້ພີ່ນ້ອງ ງາມເດ້ ດຽວຂະໜາດແຕ່ລະຄົນເດ້ພີ່ນ້ອງ. ຫຼານສາວຄົນນີ້ແຮງງາມນີ້ນະ. ມີຜູ້ແຊບຜູ້ສາວຫຼາຍໆ ພີ່ນ້ອງ. ກໍອັນນີ້ກໍຄືຊາວໜຸ່ມຂອງບ້ານເຮົາພີ່ນ້ອງ ຊາວໜຸ່ມເປັນກະດູກສັນຫຼັງຂອງປະເທດຊາດພີ່ນ້ອງ. ນີ້ຄືຊາວໜຸ່ມພີ່ນ້ອງ ກໍຄືຂົນແຮ່ຂົນຊາຍມາເທໄວ້ຕົງນີ້ ແລ້ວກໍຂົນຄຸມໄວ້ຕົງນີ້ເພື່ອຕັ້ງຫຼັກຂຶ້ນຍອດຊໍຟ້າໃຫ້ສັກອີເທວະດາເບິ່ງພີ່ນ້ອງ. ຕົວນີ້ກໍຄືເຮົາກຽມພ້ອມໄວ້ແລ້ວພີ່ນ້ອງ. ຕົວນັ້ນມາດປະພາດຊາຍຂອງເຮົາພີ່ນ້ອງ. ຕົວນີ້ກໍ ອັນນີ້ກໍໄວລຸ້ນຂອງເຮົາພີ່ນ້ອງ. ເຖົ້າແລ້ວເຮືອນນະ ຕົວນີ້ໄວລຸ້ນ ຕົວນີ້ ຜູ້ນີ້ເມົາແລ້ວພີ່ນ້ອງ ເມົາໄດ້ໃນມຸມ ນີ້ເມົາແລ້ວນີ້. ຕົວນີ້ເຮົາກໍຊິກຽມເອົາຕົວນີ້ມາມັດນ້ອງ ຈອມສຸດຂອງຍອດຊໍຟ້າພີ່ນ້ອງ ເຂົາເອີ້ນ. ຕົວນີ້ເຮົາກໍຊິມັດຕົວນີ້ລົງໄປ ເພື່ອເປັນແບບ ບັກເກັບກໍເວົ້າວ່າຈະໄປນີ້ກຸນ ໃຫ້ກໍກູຈັບບໍ່ໄດ້ ກໍຊິກຽມມັດ ມັດ ມັດແບບນີ້ເນາະພີ່ນ້ອງ. ມັນກໍຊິມີເພີ່ມເປັນປຸມເປົາ ເປັນດອກໄມ້ ຊິເປັນໃບເງິນພີ່ນ້ອງ. ມື້ນີ້ເຮົາກໍຕົບກອງຜາພາດຊາຍ ກໍຄືຕົງນັ້ນກຽມຊາຍຢູ່ພີ່ນ້ອງ. ຕົວນີ້ຄືຜາພາດຊາຍເນາະ ອັນນີ້ກໍໄວໜຸ່ມ ຍິງໜຸ່ມ ສາວໜຸ່ມພີ່ນ້ອງ. ເຮົາກໍເປັນສາວໜຸ່ມ ອັນນີ້ກໍຊິເປັນປັກຕົວນີ້ພີ່ນ້ອງ ປັກຜາພາດຊາຍເດີພີ່ນ້ອງເດີ. ອັນນີ້ກໍຄືມາຮັບບຸນພີ່ນ້ອງ ການຮັບບຸນຂອງເຮົາກໍຊິມີນີ້ປຸມເປົາ ພາສາບ້ານຂ້ອຍໝາກເປັງນີ້ນະ. ອັນນີ້ກໍຊິເປັນເງິນທີ່ວ່າເຮົາກິນເຮົາຜ່ານນະພີ່ນ້ອງ. ອັນນີ້ກໍຊິເປັນໂນ້ດບຸກ ອັນນີ້ກໍຊິເປັນປຶ້ມພີ່ນ້ອງ. ຕົວນີ້ກໍຊິເປັນທູບພີ່ນ້ອງ ຕົວນີ້ກໍເປັນທຽນພີ່ນ້ອງ ຕົວນີ້ກໍດອກໄມ້ ອັນນີ້ກໍເປັນໄອ້ແລ້ວ ອັນນີ້ກໍເປັນໄອ້ເກີດ ໄຟເອກ ອັນນີ້ຕົວໄຟເອກນີ້ ທຸງ ອັນນີ້ນະ ທຸງຍອດຊໍຟ້າໃຫ້ເທວະດາສັກຂີພິຍານເນາະ. ສົງການປີໃໝ່ ສະບາຍດີປີໃໝ່ຂອງບ້ານຂ້ອຍໜ້ອຍພີ່ນ້ອງ. ກຽມພ້ອມວ່າທີ່ຈະມາປັກຝັງຫຼັກຂຶ້ນພີ່ນ້ອງ ເພື່ອປູນຜາພາດຊາຍຂຶ້ນເດີພີ່ນ້ອງເດີ. ຕົວນີ້ມັນກໍຈະຢູ່ປະມານ 10 ແມັດເດ້ພີ່ນ້ອງ. ກອງຊາຍຕົວນີ້ຫົມເຂົ້າໄປພີ່ນ້ອງ ເພື່ອປູນຂຶ້ນ ເພື່ອເປັນ ຕອນນີ້ເຮົາກໍກຳລັງປູນກອງຊາຍ ຜາຊາຍໃຫ້ມັນຕົກແຕ່ງໃຫ້ມັນງາມເດີພີ່ນ້ອງ. ຜູ້ນີ້ງົງເນາະວ່າເຂົາເຮັດຫຍັງເນາະ ເປັນຜູ້ງາມໆເດ້. ເປັນເຫຍແລ້ວ. ໄປລໍຫາແປັບໜຶ່ງເດີພີ່ນ້ອງເດີ ຍັງບໍ່ທັນໄດ້ຕົກແຕ່ງອີ່ຫຍັງຢູ່ຕອນນີ້ເນາະ. ດຽວລໍຫາບ້ານຜູ້ໃຫຍ່ຂຶ້ນມາແລ້ວກໍຕົກແຕ່ງພີ່ນ້ອງ ຕົກແຕ່ງຜາພາດຊາຍເດີພີ່ນ້ອງ. ເອົາວ່າຊິປັ້ນປະມານນີ້ ແລ້ວກໍເອົາຄວາມແດງນ້ຳແດງໃສ່ເດີພີ່ນ້ອງເດີ. ນີ້ນ້ອງສາວຄົນງາມອັນນີ້ພີ່ນ້ອງ. ເຂົາແປງໝົດແລ້ວ ເຂົາແປງໝົດ. ຕອນນີ້ກຳລັງເລີ່ມພິທີພີ່ນ້ອງ. ເຮົາກໍເຂົ້າມາເດ້ ຫຍັບເຂົ້າມານີ້ກ່ອນ. ເຮົາກໍຊິຕົກແຕ່ງພະພາດຊາຍພີ່ນ້ອງ. ໄປມາງົມຂ້ອຍໄດ້ຫຍັງ? ໂອ້ຍ ເຂົາເຮັດປະຕິເຂົາຫຍັງ? ເຂົາປັ້ນນົມດີລະ ໄປຈັບນົມເຂົາມາ. ອັນນີ້ກໍຊິໃຫ້ມັນງາມໆ ເ ອັນນີ້ເຮັດອັນນີ້ນີ້ ຫຼັງຈາກເຮົາເຮັດຈັ່ງຊີ້ແລ້ວພີ່ນ້ອງ ຄືອີກເລີຍນະ. ຫຼັງຈາກເຮົາແຕ່ງແລ້ວນີ້ພີ່ນ້ອງ ເຮົາເຮັດກຳມໍກຳແພງ ມີ ແປ້ງຢູ່ໃສ? ເຮົາກໍເອົາແປ້ງໃສ່ນີ້ ຄືແປ້ງທີ່ເຮົາໃສ່ແລ້ວ ເອົາແປ້ງໃສ່ແລ້ວກໍເຮົາກໍເອົານີ້ມາຕິດໆໆໄປພີ່ນ້ອງ. ສ່ຽວ ເຮັດຈັ່ງໃດເກາະ? ເຮັດອ້ອມປອດລະໃຫ້ຂຶ້ນເອົາ. ເຮັດຈັ່ງໃດ? ເຮັດຊີ້ຫວາ? ແລ້ວມຶງຂຶ້ນຫຍັງບັດນີ້? ເອົາໃຫ້ມັນໄດ້ດີຄືເຮືອນນັ້ນແຫຼະ. ນ້ອຍ ແລ້ວກໍຜູ້ໃຫຍ່ເຂົ້າມາຕົບກ້ອງພະພາດຊາຍ ກໍເປັນພິທີພີ່ນ້ອງ. ເຮົາກໍຊິຕົກແຕ່ງ ແລ້ວກໍເອົາເຂົ້າແປ້ງໃສ່ເດ້ພີ່ນ້ອງ ເອົາເຂົ້າແປ້ງໃສ່ ເອົາເຂົ້າແປ້ງໂຮຍລົງໄປພີ່ນ້ອງ ແລ້ວກໍອະທິຖານເອົາເດ້ພີ່ນ້ອງ. ກໍມີທັງຜູ້ໃຫຍ່ ແລ້ວກໍຊາວໜຸ່ມພີ່ນ້ອງ. ແຕ່ງໃຫ້ມັນສວຍງາມເດ້ພີ່ນ້ອງ ກໍຈະປະມານນີ້ພີ່ນ້ອງ. ກໍຄືເຮົາຕົກແຕ່ງໃຫ້ມັນສວຍງາມຂຶ້ນກວ່າເກົ່າພີ່ນ້ອງ. ເອົາຕົວນີ້ມາສຽບ ເອົາປຸ່ມເປົ່າມາສຽບເດ້ພີ່ນ້ອງເດ້ ອ້ອມຕົ້ນຕົວນີ້ ແລ້ວກໍຂຶ້ນໄປຕົວນີ້ພີ່ນ້ອງ. ຫຼັງຈາກນັ້ນເຮົາກໍມາຮັບບຸນກ່ອນພີ່ນ້ອງ. ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ສັກເຂ ກາເມ ຈະ ຮູເປ ກິລິສິຂາລະຕະເຕ ຈັນຕາລິເຂ ວິມາເນ ດີເປ ລັດເຖ ຈະ ກາເມ ຕະລຸວະນະຄະຫາເນ ເຄຫະວົດຂຸເມ ເຂເຕ ພມມາ ຈະຍັນຕຸ ເທວາ ສາລະທາລະເມ ສະເມ ຍັກຂະ ກັນທະປະນາຄາ ມະຍັງ ພັນເຕ ວິສຸງ ວິສຸງ ລັກຂະນາທາຍະ ຕິສະລະເນນະ ສະຫະ ປັນຈະ ສີລະຍະຈາມະ ທຸຕິຍຳປິ ມະຍັງ ພັນເຕ ວິສຸງ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ຕອນນີ້ເຮົາກໍຊິໄດ້ລຸກໄປຈັບພະພາດຊາຍທີ່ເຮົາຕົກແຕ່ງພີ່ນ້ອງ ໃຫ້ມັນສວຍມັນງາມເດີພີ່ນ້ອງເດີ. ແລ້ວ ແລ້ວ ຖວາຍແລ້ວ ຄາລະວະແລ້ວ ຮັບພອນ. ຕອນນີ້ກໍເປັນທ່ານຜູ້ໃຫຍ່ ທີ່ຜູ້ກັບຜູ້ນີ້ ເປັນຜູ້ຈັດງານຂຶ້ນເດີພີ່ນ້ອງເດີ ຈັດງານພະພາດຊາຍຂຶ້ນພີ່ນ້ອງ. ຂໍນ້ອມຖວາຍ ຕອນນີ້ກໍສຳເລັດເສັດພິທີແລ້ວພີ່ນ້ອງ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ ໝົດສິ້ນໄປເສຍສິ່ງທີ່ເສົ້າໝອງໃຈ ໝົດສິ້ນໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລຈົ່ງໄດ້ມາແທນທີ່ ເຮຮາຫົວເຮືອນເອີຍ ຢ່າໂສກໄປເລີຍຄັ້ງດຽວໜຶ່ງປີ ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜເຈັບຊ້ຳຂົມຂື່ນ ຈົ່ງໄດ້ລາບລື່ນຊື່ນສຸກຕໍ່ໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ໝອງໃຈ ໝົດສິ້ນໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລຈົ່ງໄດ້ມາແທນທີ່ ເຮຮາຫົວຍິ້ມເພື່ອນເອີຍ ຢ່າໂສກໄປເລີຍ ຄັ້ງດຽວໜຶ່ງປີ ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ຫາກໃຜເຈັບຊ້ຳຂົມຂື່ນ ຈົ່ງໄດ້ລາບລື່ນຊື່ນສຸກຕໍ່ໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ. ວັນເດືອນເຄື່ອນຍ້າຍ ທຸກສິ່ງທັງຫຼາຍກໍປ່ຽນແປຜັນ ບັນຫາຊີວິດຫຼາຍວັນ ເຂົ້າມາບີບຄັ້ນໃຫ້ທໍ້ຖອນໃຈ ແຕ່ຕ້ອງທົນສູ້ ເພາະບໍ່ຮູ້ຊິເປັນຈັ່ງໃດ ອະນາຄົດຄືສິ່ງທ້າທາຍ ໃຫ້ຄົນທັງຫຼາຍຕ້ອງໄປຫາມັນ. ວັນເດືອນລ່ວງຜ່ານ ຫຼາຍສິ່ງຫຼາຍອັນກໍເສື່ອມສູນໄປ ອາດມີບັນຫາຮ່າງກາຍ ເຂົ້າມາໃຫ້ໄດ້ເບິ່ງແຍງຕົວເອງ ຊ້ຳຍັງບໍ່ພໍ ວຽກງານນັ້ນນໍ ລໍຖ້າແຕ່ເຈັງ ປີໃໝ່ນີ້ຂໍໃຫ້ເຮັງເຮັງ ຢ່າໄດ້ເຮັງຄືປີຜ່ານມາ. ເງິນຄຳໄຫຼນອງ ເງິນທອງຂໍໃຫ້ໄຫຼມາ ມີໂຊກໄຊກັນທຸກທົ່ວໜ້າ ຂໍໄດ້ຢ່າພາກັນຂາດສົນ ມີກິນມີໃຊ້ຕະຫຼອດໄປ ຢ່າໄດ້ກັງວົນ ມັ່ງມີສີສຸກ ລ່ຳລວຍທຸກຄົນ ໂຊກຮັ່ງຕະຫຼອດປີ ໂຊກດີຕະຫຼອດໄປ. ຕ້ອນຮັບປີໃໝ່ ຂໍຈົ່ງໄດ້ຢູ່ດີມີແຮງ ຄວາມເຈັບປ່ວຍຢ່າໄດ້ແຊກແຊງ ຂໍໃຫ້ແຂງແຮງອາຍຸຍາວ. ເຈົ້າຍັງສະບາຍດີບໍ່? ຫຼາຍປີຈຶ່ງໄດ້ມາພໍ້ ດົນນານນໍເຮົາຈຶ່ງໄດ້ພົບກັນ ພໍ່ແມ່ພີ່ປ້ານ້າອາເຮົາ ເດນາຢູ່ກະເສີມສຳລານ ປູ່ເຍີຍ່າເຍີມິງມັນ ສາຍນ້ຳຂານສະບາຍສະບາຍບໍ່ນາ. ໂອ້ ສຽງທອງລ້ານຊ້າງ ຝັງໃຈຊາວລາວທັງຊາດ ເຈົ້າຢືນສະຫງ່າອົງອາດ ລາວທັງຊາດມີຊີວິດຊີວາ ທ້ອນໂຮມເຊື້ອເຜົ່າພົງພັນຮັກ ແພງກັນເທິງແຜ່ນດິນຈຳປາ ຄອຍຢູ່ດີເຖີດໜາ ຄູ່ດິນຟ້າຄູ່ສະຫຼາໄລ. ສຸກໃຈເຫຼືອເມື່ອສັນຕິພາບຕ່າວຄືນມາ ສູ່ພື້ນຜາສຸທາ ແຜ່ນດິນແມ່ເກີດຈະຜ່ອງໃສ. ບັດນີ້ແລ້ວ ສຽງທອງເຮົາຈະຮຸ່ງວິໄລ ຈົ່ງຢູ່ດີມີໄຊ ສະບາຍດີເດີຫຼວງພະບາງ ຫຼວງພະບາງໝັ້ນຄົງ ເຈົ້າຈົ່ງເຂັ້ມແຂງແຮງກ້າ ເໜືອແສງດວງສຸລິຍາ ປວງປະສາດຈະເປັນສຸກສົມປອງ ແຮງກາຍແຮງໃຈວາຈາຫຼັ່ງ ໄຫຼມາຢ່າລະໄລໄກຫ່າງ ປະເທດລາວລ້ານຊ້າງ ຈົ່ງໃສແຈ້ງຮຸ່ງເຮືອງກ້າວເດີນ. ເບິ່ງຄລິບນີ້ຈົບກໍຝາກກົດໄລກົດແຊ ແລ້ວກໍກົດຕິດຕາມໃຫ້ເດີ ເປັນກຳລັງໃຈໃນຄລິບຕໍ່ໄປເດີພີ່ນ້ອງເດີ.